The title of my sermon today, as you can see over there, the nature of our resurrection body. ນັ້ນ ຫົວຂໍ້ເລື່ອງໃນມື້ນີ້ຄືທຳມະຊາດຂອງຮ່າງກາຍທີ່ເປັນຄືນມາ. So you will say, "Well, why we keep talking about resurrection?" ຫຼາຍຄົນອາດຈະຄິດວ່າ ເປັນຫຍັງພວກເຮົາຍັງສືບຕໍ່ເວົ້າເລື່ອງເກົ່າ ເລື່ອງຄືນຂຶ້ນມາຈາກຄວາມຕາຍ? At least you can see a hint there, right? It's really important. We celebrate the resurrection since the first week of this month. The reason is it's really important. Remember, I'm preaching that really important. Without resurrection, our faith is nothing. Our preaching is nothing. That's right. Everything is nothing. So that's why this is really important. That's why we keep saying until the fourth week of April, we still talking about resurrection. ນັ້ນ ພີ່ນ້ອງຫຼາຍຄົນອາດຈະມີຄວາມຮູ້ສຶກວ່າ ເອະ ເປັນຫຍັງຍັງເວົ້າເລື່ອງເກົ່າ ເລື່ອງການຄືນປະສົດ? ເພາະວ່າເຮົາເຫັນວ່າຢ່າງໜ້ອຍມັນມີຄວາມສຳຄັນຫຼາຍ. ຖ້າບໍ່ມີການຟື້ນຂຶ້ນມາຈາກຄວາມຕາຍ, ຖືວ່າຄວາມເຊື່ອຂອງພວກເຮົາກໍໄຮ້ຜົນ, ຄວາມຫວັງຂອງພວກເຮົາກໍບໍ່ມີ. ອາຈານໂປໂລແຮ່ງບອກວ່າ ແຮ່ງໜ້າສັງເວດກວ່າຄົນກຸ່ມອື່ນໆອີກເນາະ. ດັ່ງນັ້ນ ມື້ນີ້ພວກເຮົາຈະສືບຕໍ່ເວົ້າກ່ຽວກັບເລື່ອງນີ້ອີກ ຈົນອາທິດທີສີ່ແລ້ວ ເຮົາກໍຍັງເວົ້າເລື່ອງນີ້. ແຕ່ຂອບພະຄຸນພະເຈົ້າ, thank God that last week, Pastor Sidney shared with us about the order of the resurrection, right? ດັ່ງນັ້ນ ຂອບພະຄຸນພະເຈົ້າ ອາທິດທີ່ແລ້ວ ອາຈານຊິດນີໄດ້ເຕືອນພວກເຮົາກ່ຽວກັບລະດັບ ຫຼືວ່າຂັ້ນຕອນທີ່ອາຈານໄດ້ສອນພວກເຮົາເນາະ ວ່າພະເຢຊູຄຣິດເປັນບ່ອນແລກ ເປັນຜູ້ເລີ່ມຕົ້ນໃນການຄືນປະສົດ ແລະ ຫຼັງຈາກນັ້ນ ພວກ brother ທັງຫຼາຍ ພວກທີ່ຕາມຫຼັງມາກໍຈະໄດ້ຄືນແນວນັ້ນ. Okay, so we heard that last week Jesus is the beginning of the resurrection. Okay, ນັ້ນພວກເຮົາເຫັນແນວນັ້ນ. But today we will continue almost the same theme, but it's different. We will look at, okay, as soon as we know that it's gonna be resurrected, but what kind of body that we gonna have? ດັ່ງນັ້ນ ພວກເຮົາຈະສືບຕໍ່ເວົ້າກ່ຽວກັບເລື່ອງນີ້. ພວກເຮົາຮູ້ວ່າຈະຕ້ອງຖືກຟື້ນຄືນ, ແຕ່ຄຳຖາມຕໍ່ໄປນັ້ນຄື ຮ່າງກາຍຂອງພວກເຮົາ ມັນຈະຢູ່ໃນສະພາບແບບໃດເນາະ? Pastor mentioned a little bit last week about that, think about Jesus after he resurrected. He got different body, right? So when all disciples get together and then boom, he's there. He said, "Peace be you," and then everybody see it, right? But it completely different body. ດັ່ງນັ້ນ ອາທິດທີ່ແລ້ວພວກເຮົາເຫັນອາຈານເວົ້າກ່ຽວກັບຮ່າງກາຍໜ້ອຍໜຶ່ງເນາະ. ພະເຢຊູຟື້ນຂຶ້ນມາຈາກຄວາມຕາຍແລ້ວ ພວກສາວົກຊຸມນຸມກັນຢູ່, ພະເຢຊູກໍປາກົດຕົວຢູ່ທີ່ນັ້ນເນາະ ແລ້ວກໍບອກວ່າ ສັນຕິສຸກມີກັບພວກເຈົ້າ. ທຸກຄົນກໍໄດ້ເຫັນ. ດັ່ງນັ້ນ ເຮົາຈະມາເວົ້າກ່ຽວກັບເລື່ອງນີ້ນຳກັນ. ສຳລັບມື້ນີ້ ມີພະຄຳຂໍ້ໜຶ່ງທີ່ພວກເຮົາຈະສຶກສານຳກັນ, ຈະເບິ່ງນຳກັນໃນຕອນເຊົ້າມື້ນີ້ ຊຶ່ງພົບຢູ່ໃນ 1 ໂກລິນໂທ ບົດທີ 15 ຂໍ້ທີ 49. So if you have your Bible, I want to turn on to 1 Corinthians chapter 15 verse 49. Okay, but if you didn't have, follow together on the screen. Why it didn't move? Okay, right there. Alright, ໃຫ້ພວກເຮົາອ່ານນຳກັນ ຕິດຕາມໄປນຳກັນ. Okay, and just as we have borne the likeness of the earthly man, so shall we bear the likeness of a man from heaven. ນັ້ນ ເຮົາທັງຫຼາຍມີລັກສະນະສົມກັບມະນຸດທີ່ເກີດມາຈາກດິນສັນໃດ, ພວກເຮົາກໍຈະມີລັກສະນະສົມກັບຜູ້ທີ່ສະເດັດມາຈາກສະຫວັນສັນນັ້ນ. Right? At least you can see this word have two parts there. One of them, the first one, we will talk about our current condition. Okay? Okay. Our current condition that found at the beginning of the verse there. Okay? All right. So I mark on the yellow color there. ພວກເຮົາເຫັນວ່າມີສອງພາກຢູ່ໃນຂໍ້ພະຄຳທີ່ພວກເຮົາກຳລັງອ່ານກັນຢູ່ເນາະ ແລ້ວກໍເຫັນວ່າໃນຕອນເລີ່ມຕົ້ນຂ້າພະເຈົ້າໃສ່ສີເຫຼືອງ. Before we continue, let's pray together. Heavenly Father, we praise your holy name because you are one and true God. You deserve to get the praise. Thank you so much, Lord, that you brought us here to worship you. We ask the Holy Spirit will lead us, especially we read your word, study your word. We ask that we will gain more wisdom so we can understand, but more than anything else, we can use in our daily living. Lord, this is your standard, this is your plan. We ask that we will follow and pursue what the plan that you have in our daily living. ພະບິດາເຈົ້າ, ພວກຂ້ານ້ອຍຂໍສັນລະເສີນພະນາມອັນຍິ່ງໃຫຍ່ຂອງພະອົງ. ພະອົງເປັນພະເຈົ້າອົງທ່ຽງແທ້ ແລະ ສົມຄວນໄດ້ຮັບຄຳຍ້ອງຍໍສັນລະເສີນ. ຂອບພະຄຸນພະອົງສຳລັບນຳພາພວກຂ້ານ້ອຍມາຮ່ວມກັນໃນການນະມັດສະການພະອົງໃນມື້ນີ້. ຂໍພະວິນຍານບໍລິສຸດຂອງພະອົງຈົ່ງໄດ້ເປີດຕາເປີດຈິດໃຈນຳພາພວກຂ້ານ້ອຍ, ໃຫ້ພວກຂ້ານ້ອຍໄດ້ຮັບຄວາມກະຈ່າງແຈ້ງ, ໄດ້ຮັບຄວາມເຂົ້າໃຈ ແລະ ຫຼາຍໄປກວ່ານັ້ນ, ໃຫ້ພວກຂ້ານ້ອຍໄດ້ນຳເອົາພະຄຳອັນສັກສິດຂອງພະອົງເຈົ້າໄປປະຕິບັດໃຊ້ໃນຊີວິດປະຈຳວັນ. ພວກຂ້ານ້ອຍຈຶ່ງຂອບພະຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. Alright. Let's pay attention to the first part, the yellow one, that we born, okay, we born in the earthly man. Alright, just little test. Who's the first man that God created? ໂອ້ ເວົ້າແຮງໆກໍໄດ້ ບໍ່ເປັນຫຍັງ ບໍ່ຕ້ອງອາຍ. ຖືກຕ້ອງ ອາດາມເນາະ ທີ່ເຮົາເຫັນສະພາບ ຫຼືວ່າໃນ So Johnny, can you help me if you see I try to move, okay? So the present condition that we have, as we know, right? Each one of us have the body. Last week, Pastor told us that our human have three parts, remember? We have body, we have soul, and we have spirit. All right? So we all know we born in Adam. I mean, we born to have condition from earthly man, the earthly man, that Adam that we just said. ດັ່ງນັ້ນເຮົາເຫັນວ່າສະພາບປັດຈຸບັນຂອງພວກເຮົາ ເຮົາກໍຮູ້ວ່າເນື້ອໜັງຮ່າງກາຍທີ່ພວກເຮົາມີຢູ່ ອາທິດທີ່ແລ້ວອາຈານຊິດນີກໍບອກພວກເຮົາວ່າ ມະນຸດພວກເຮົາມີສາມພາກດ້ວຍກັນເນາະ ທີ່ມີຮ່າງກາຍ, ມີຈິດໃຈ ແລະ ກໍມີວິນຍານ. ດັ່ງນັ້ນ ເມື່ອພວກເຮົາເກີດມາຢູ່ໃນໂລກນີ້ ສະພາບທີ່ພວກເຮົາມີ, ຮ່າງກາຍທີ່ພວກເຮົາມີຢູ່ ມັນເໝາະສຳລັບໂລກນີ້ເນາະ. ດັ່ງນັ້ນຈຶ່ງບອກວ່າ we bear the image of Adam. ໂອເຄ ພວກເຮົາໄດ້ຮູບຮ່າງຂອງອາດາມ. ໃນຮູບຮ່າງຂອງອາດາມ ໃນຖານະທີ່ເປັນມະນຸດ. Alright, so we are in image of Adam, okay? As human, we got limited in strength, we got limited of time, and limit of our ability. Okay, so don't be surprised if you cannot do something that you want to do because you got limited. But our God is more than anything else. ດັ່ງນັ້ນ ນີ້ຄືກົດເກນທີ່ພວກເຮົາເຫັນໃນລັກສະນະ ໃນສະພາບທີ່ເປັນມະນຸດ ພວກເຮົາມີຂີດຈຳກັດ ມີຂີດຈຳກັດໃນກຳລັງຂອງພວກເຮົາ ມີຂີດຈຳກັດສຳລັບເວລາ ແລະ ກໍມີຂີດຈຳກັດສຳລັບຄວາມສາມາດຂອງພວກເຮົາ. Okay? Sometimes we heard that if I can do it, you can do it too. That is wrong. But people can attach or try to accept that. Alright? We totally forgot that God create each one of us is different. So remember this, if we are believer, we have to accept that one first before we blame other. Why you didn't do like me? Why you not, you know, forget that. So remember this, we have limit, okay? ດັ່ງນັ້ນເຮົາຈະເຫັນວ່າພວກເຮົາມີຂອບເຂດຈຳກັດເນາະ, ເຂດຈຳກັດກຳລັງຂອງພວກເຮົາ, ມີເຂດຈຳກັດກ່ຽວກັບເວລາຂອງພວກເຮົາ, ມີຂີດຈຳກັດກັບຄວາມສາມາດຂອງພວກເຮົາ. ລາງເທື່ອພວກເຮົາໄດ້ຍິນວ່າ ຂ້ອຍເຮັດໄດ້ ເຈົ້າກໍເຮັດໄດ້ຄືກັນລະ. ລາງເທື່ອເຮົາຂ້ອນຂ້າງຍັງມີຄວາມຄິດແນວນັ້ນ, ມັນຍັງຢູ່ໃນຫົວຂອງພວກເຮົາຢູ່. ຖ້າພວກເຮົາເປັນຜູ້ທີ່ເຊື່ອນະ, ຖ້າເຮົາຈຳບ່ອນນີ້ໄດ້, ເຮົາຈະສາມາດຮັບຄົນອື່ນໄດ້ວ່າພະເຈົ້າສ້າງພວກເຮົາແຕ່ລະຄົນບໍ່ຄືກັນຢູ່ແລ້ວ. ໂອເຄ, ຖ້າວ່າເຮົາລືມຂໍ້ນີ້, ມັນເປັນການງ່າຍທີ່ພວກເຮົາຈະຈົ່ມວ່າໃຫ້ຄົນອື່ນ you know ຫຼືວ່າຈັບຜິດຄົນອື່ນໄດ້ງ່າຍ. So this is our present condition, okay? ນີ້ຄືສະພາບຂອງພວກເຮົາ. ດັ່ງນັ້ນ ຄວາມຈິງທີ່ພວກເຮົາເຫັນຕາມສະພາບປັດຈຸບັນນີ້ນະ, ເຮົາຈະເຫັນວ່າ ສິ່ງທີ່ພວກເຮົາປະສົບການແນວນີ້, ປະສົບການຢູ່ດຽວນີ້, ໂອເຄ, ມັນບໍ່ແມ່ນສິ່ງສຸດທ້າຍ, ມັນຍັງບໍ່ແມ່ນສິ່ງສຸດທ້າຍເທື່ອ. So the truth is that, you know, when we experience all this, it's not our final form yet. Okay? That's good, right? When we read the letter of Paul, especially the book of Romans, you know, people cannot wait. They try to get out of this. And we believe that this is the end. When we die, that's it. But they really forgot that death is not the end of people. It's the transition. Okay? But many people didn't see that. Many people, especially if they didn't read the Bible, they didn't read the Word of God, they said, "That's it. You know, when you die, you die." That's why a lot of people still scared about this. But as believer, you shouldn't be like that. I think you should say, "Hallelujah, I have opportunity transition for us to our eternal life." ພວກເຮົາໃນຖານະທີ່ເປັນມະນຸດເນາະ, ເມື່ອເຮົາເວົ້າວ່າເຖິງແກ່ຄວາມຕາຍ, ເຖິງເວລາຂອງພວກເຮົາແລ້ວ, ເຮັດໃຫ້ມະນຸດຢ້ານກ່ຽວກັບຄວາມຕາຍ. ແຕ່ຄວາມເປັນຈິງ, ຄວາມຕາຍບໍ່ແມ່ນຈຸດສຸດທ້າຍຂອງພວກເຮົາ, ດັ່ງທີ່ພວກເຮົາໄດ້ເຫັນຈາກພະຄຳຂອງພະເຈົ້າ. ມັນເປັນການຕໍ່ເນື່ອງຊີວິດອັນຕະຫຼອດໄປເປັນນິດ ທີ່ເຮົາອ່ານພະຄຳຂອງພະເຈົ້າ. ຜູ້ໃດກໍຕາມຍອມຮັບພະນາມພະບຸດຂອງພະເຈົ້າ ຈະໄດ້ຊີວິດອັນຕະຫຼອດໄປເປັນນິດເນາະ, ໃນພະທຳໂຍຮັນບົດທີ 3 ຂໍ້ທີ 16. See, in John 3:16, we know that we have eternal life. ດັ່ງນັ້ນ eternal life, many people, include believer, still that after they die, they gonna jump to eternal life. No, the eternal life already start as soon as you make decision, pray and accept Jesus to become Lord and your Savior. That eternal life already start. Okay? From that point to the dead, to when God call us, this is they call sanctification period. ໂອເຄ ດັ່ງນັ້ນ ຊີວິດອັນຕະຫຼອດໄປເປັນນິດທີ່ເຮົາໄດ້ອ່ານໄດ້ຍິນ ຫຼາຍຄົນ ລວມທັງຄຣິສຕຽນ ເຊື່ອວ່າຫຼັງຈາກຕາຍຈາກຮ່າງກາຍນີ້ແລ້ວ ຈຶ່ງໄປສືບຕໍ່ຊີວິດຕະຫຼອດໄປເປັນນິດ. ບໍ່ ຊີວິດຕະຫຼອດໄປເປັນນິດ ເລີ່ມຕົ້ນແຕ່ຕອນທີ່ເຮົາອະທິຖານຕ້ອນຮັບເອົາພະເຢຊູມາເປັນພະເຈົ້າໃນຊີວິດນີ້ແຫຼະ ເລີ່ມແລ້ວ. ດັ່ງນັ້ນ ຊີວິດອັນຕະຫຼອດໄປເປັນນິດທີ່ພວກເຮົາໃຝ່ຝັນ ທີ່ພວກເຮົາປາດຖະໜາ ອັນຊຶ່ງເປັນຊີວິດໃໝ່ທີ່ພະເຈົ້າປະທານໃຫ້ຫັ້ນນະ ມັນເລີ່ມຕົ້ນແຕ່ຈຸດນັ້ນ ຈົນກວ່າມື້ທີ່ພະເຈົ້າເອີ້ນເຮົາອອກຈາກໂລກນີ້ ອອກຈາກຮ່າງກາຍຝ່າຍມະນຸດທຳມະດາ. ດັ່ງນັ້ນ ໃນຊ່ວງນີ້ເຮົາຈຶ່ງເວົ້າກັນວ່າເປັນຊ່ວງຊຳລະລ້າງ ເປັນຊ່ວງຊຳລະລ້າງສຳລັບຄຣິສຕຽນພວກເຮົາ. ຜູ້ທີ່ເຊື່ອໃໝ່ກໍເລີ່ມຕົ້ນໃນການທີ່ຈະຊຳລະລ້າງ ໃນການທີ່ຈະຕິດຕາມມາດຕະຖານໃໝ່ອັນນັ້ນ. ສຳລັບຄຣິສຕຽນທີ່ເປັນມາດົນນານແລ້ວ ແຕ່ວ່າຫຼາຍຟ້າຫຼາຍປີກໍບໍ່ໄດ້ໝາຍຄວາມວ່າທ່ານຈະເຕີບໃຫຍ່ເຖິງຂະໜາດໃດ, ແຕ່ວ່າພວກເຮົາແຕ່ລະຄົນຈະຕ້ອງວັດແທກວ່າມັນເຕີບໃຫຍ່ເຖິງຂະໜາດໃດ ຊີວິດໃໝ່ອັນນັ້ນ. ຊີວິດຕະຫຼອດໄປເປັນນິດນັ້ນ ຕ້ອງການໃນການທີ່ຈະສືບຕໍ່ໄປ ໃນການທີ່ຈະໃຫຍ່ຂຶ້ນເນາະ. So let's think about our body when we born from our mom's womb, and then, you know, we see the process of that, right? Our eternal life the same. Okay? If your spirit born again, that spirit need to grow up. That's why you heard a lot pastor or leader or sermon tell you to grow up, grow up in love, grow up in grace, whatever. That's what they mean, to grow up. Okay? And we thank God this is not finished yet. Alright? ດັ່ງນັ້ນເຮົາຂອບພະຄຸນພະເຈົ້າ ຍັງບໍ່ແມ່ນຟອມສຸດທ້າຍ ຍັງບໍ່ແມ່ນຂັ້ນສຸດທ້າຍຂອງພວກເຮົາເທື່ອ. ເຮົາມາເບິ່ງຈຸດທີສອງຈາກພະຄຳຕອນນັ້ນເນາະ. Our future condition. This is what the resurrection will take in place here. Okay? ດັ່ງນັ້ນໃນຈຸດທີສອງ ເຮົາຈະເບິ່ງວ່າສະພາບໃນອະນາຄົດຂອງພວກເຮົາ. ຄຳວ່າອະນາຄົດໝາຍເຖິງວ່າເຮົາຍັງບໍ່ໄດ້ໄປເຖິງເທື່ອເນາະ ໃຫ້ຄິດແນວນັ້ນ. ແຕ່ວ່າມັນເປັນສະພາບຝ່າຍສະຫວັນໄປແລ້ວ. ໃນຈຸດທີສອງ ດັ່ງຢູ່ໃນພະຄຳຂໍ້ນັ້ນທີ່ໃສ່ສີເຫຼືອງໃຫ້ພີ່ນ້ອງໄດ້ເຫັນເນາະ. So shall we bear the likeness of the man from heaven. ດັ່ງນັ້ນເຮົາຈະເຫັນວ່າ ພວກເຮົາຈະມີລັກສະນະສົມກັບຜູ້ສະເດັດມາຈາກສະຫວັນ. ດັ່ງນັ້ນ ປັດຈຸບັນເນື້ອໜັງຮ່າງກາຍຂອງພວກເຮົາຄືກັນກັບອາດາມ. ຫຼັງຈາກວິນຍານຂອງພວກເຮົາເກີດໃໝ່, ລັກສະນະຂອງພວກເຮົາຕ້ອງຄືກັນກັບພະເຢຊູ. No wonder we call ourselves Christian. I told many times, don't use that word lightly. Christian mean the people of Christ. You use the name of God. You use the name of Christ. That's why you call you Christian. Without Jesus, you're not Christian. Not other religion. Okay? The other religion, you don't have to have Muhammad to be Muslim, okay? But except Christian, no, you cannot be Christian without Christ, without Jesus. Amen for that, right? So that's why point number two will be, the point number two, we will concentrate or look at someone else. That someone else is Jesus Christ. ດັ່ງນັ້ນ ໃນຈຸດທີສອງ ພວກເຮົາເຫັນວ່າ ພວກເຮົາຈະໃຫ້ວິນຍານຂອງພວກເຮົາກາຍແບບອົງພະເຢຊູຄຣິດເນາະ. ການທີ່ພວກເຮົາຮ້ອງຕົວເອງວ່າຄຣິສຕຽນນີ້ນະ ມັນສຳຄັນ. ຂ້າພະເຈົ້າບອກຫຼາຍເທື່ອ ບອກວ່າຢ່າສູ່ໄປໃຊ້ຄຳນັ້ນ ແບບເບົາໆ ແບບເຜີນໆ ແບບຢາກມີສາສະໜາຄືກັນກັບໝູ່ ບໍ່. ໂອເຄ ເພາະວ່າເຮົາເອົາພະນາມຂອງພະເຈົ້າມາໃຊ້ເດ້ ເຮົາຮ້ອງຕົວເອງວ່າເປັນຄຣິສຕຽນ ເປັນຄົນຂອງພະຄຣິດ. ດັ່ງນັ້ນ ການດຳເນີນຊີວິດມັນຈະຕ້ອງເລີ່ມມີການປ່ຽນແປງ. ການດຳເນີນຊີວິດເລີ່ມມີການປ່ຽນແປງ. ຖ້າວ່າຕົວເອງເປັນຄຣິສຕຽນມາຫຼາຍຟ້າຫຼາຍປີ ຍັງບໍ່ໄດ້ພົບກັບການປ່ຽນແປງ ກໍໃຫ້ໄປວັດແທກເບິ່ງເນາະ. ບໍ່ຈຳເປັນຕ້ອງໃຫ້ຜູ້ອື່ນໄປຊີ້ບອກ ແຕ່ຈະຕ້ອງໃຊ້ພະຄຳມາເປັນເຄື່ອງວັດແທກ. ເຮົາໂກຍໜ້ອຍດຽວໜຶ່ງ ໂອເຄ ແຕ່ວ່າຕ້ອງໃຫ້ຜູ້ນັ້ນເປັນຜູ້ວັດແທກເອງວ່າເຮົາເຕີບໂຕເຖິງຂະໜາດໃດ. So these have to be individual to measure yourself. If you believe 10 years, 20 years, and then how tall or how big you grow up. The same way as our physical body, right? I don't know, maybe you didn't have experience. For me, I stand on somewhere and mark, right? Nowadays, I saw my son do the same, go to the window and they mark somewhere. And each year they will say how growing up. So our spirit should be the same. We can measure, okay? So don't just come here regular, like, it's order of religion. I have to come to the church every Sunday. I have to be part of offering. I have be part of mission. Don't just do only that. We mention a lot about we are not religion. We about relationship. Remember that? But make sure we keep that in mind. Other than that, you gonna be follow the same way. ດັ່ງນັ້ນ ໃຫ້ພວກເຮົາໃສ່ໃຈ ໃຫ້ພວກເຮົາໃສ່ໃຈກ່ຽວກັບສິ່ງເຫຼົ່ານີ້ ວ່າພວກເຮົາສາມາດວັດແທກຝ່າຍວິນຍານຂອງພວກເຮົາຄືກັນກັບຝ່າຍຮ່າງກາຍຂອງພວກເຮົາເນາະ. ເຮົາວັດແທກຮ່າງກາຍຂອງພວກເຮົາເປັນແນວໃດ ຝ່າຍຈິດວິນຍານກໍໃຫ້ພວກເຮົາວັດແທກຕົວພວກເຮົາເອງ. ບ່ອນໃດກໍຕາມທີ່ເຮົາເຫັນວ່າເຮົາຍັງຂາດຕົກບົກຜ່ອງ ເຮົາເຮັດບໍ່ໄດ້ ເຮົາເຫັນວ່າ ໂອ້ ບ່ອນນັ້ນທີ່ເຮົາຈະຕ້ອງພະຍາຍາມ ທີ່ເຮົາຈະຕ້ອງພັດທະນາ ທີ່ເຮົາຈະຕ້ອງກຳຈັດມົນທິນໂຕນັ້ນອອກຈາກຊີວິດຂອງພວກເຮົາ. ນັ້ນຄືຊ່ວງເວລາຊຳລະລ້າງນີ້ແຫຼະ. So if we are Christian, we have to measure. If you can find somewhere that, you know, you fail or you still cannot do or cannot match with God's standard, you need to find a way to eliminate, to clean up yourself. All right? But nothing else can clean you except the blood of Jesus. Remember that song? Okay? ດັ່ງນັ້ນ ໃຫ້ພວກເຮົາ ຕົວພວກເຮົາເອງ ທີ່ຈະພິສູດ I mean ທີ່ຈະວັດແທກເນາະ ຖ້າເຫັນບ່ອນຂາດຕົກບົກຜ່ອງ ນັ້ນຄືບ່ອນທີ່ເຮົາຈະພິສູດ. ແຕ່ສຳລັບພວກເຮົາທີ່ມີຄວາມເຊື່ອທີ່ໃຫຍ່ໄປແລ້ວ ພະຄຳຂອງພະເຈົ້າກໍໃຫ້ເຕືອນພວກເຮົາເນາະ ກໍເຕືອນພວກເຮົາວ່າ ຈົ່ງອົດທົນກັບພວກທີ່ມີຄວາມເຊື່ອອ່ອນ. ບ່ອນນັ້ນແຫຼະ ບ່ອນທີ່ເຮົາເຫັນຫຼາຍຄົນຜິດຂ້ອງຕ້ອງຖຽງ ບໍ່ຖືກຕ້ອງກັນ ເຮົາໄປບົງການຜູ້ອື່ນ ເຮົາໄປວັດແທກຄົນອື່ນເນາະ. ຢ່າສູ່ເຮັດແນວນັ້ນ ເພາະວ່າມັນບໍ່ຖືກຕ້ອງຕາມຫຼັກການຂອງພະເຈົ້າ. So, for the one that, you know, strong faith already or grow up in spiritual, the Word of God warning us that we have to be patient with the one that, the new believer, okay? So many of time we saw the argument or people that strong faith and go judge other, okay? But don't do like that. It's not proper. It's not a step for that. Instead, we supposed to help them out. If we saw they wrong on that, just remind them, okay? Use the word of God. Of course, because they are new believer, they didn't read the Bible like us, you know, we have to give them some room to practice, right? To develop themselves, okay? But the point is, we will guide them and lead them. That's why we call big brother. Sometimes some of the churches, we call, you know, the big brother or whoever we can be the big brother for that person. We can guide them and explain to them or tell them sometime, okay? Depends. The reason why I say like that, it depends all of us. We have different chemical. Some people that God create, and then we didn't have same chemical with that person, you know. Sometime, I hope you observe. Even greeting, we still, you know, we know right away, right? We cannot have the same chemical with that person. But whoever God gonna use you, that go along with that person, and then God will use you to be a big brother, big sister that lead that person. Okay? ດັ່ງນັ້ນເຮົາຈະເຫັນວ່າພະເຈົ້າສ້າງພວກເຮົາທີ່ບໍ່ຄືກັນນີ້ແຫຼະ ເປັນພິເສດພວກທີ່ມີຄວາມເຊື່ອເຂັ້ມແຂງໃຫຍ່ແລ້ວ ພະເຈົ້າຈະໃຊ້ໃຫ້ເປັນອ້າຍເປັນເອື້ອຍເນາະ ໃນການນຳພາຜູ້ທີ່ເຊື່ອໃໝ່ ໃຫ້ເຂົາເຈົ້າໄດ້ຕື່ນຕົວ ໄດ້ຮູ້ເມືອຄິງ ໃນການທີ່ຈະພັດທະນາຕົວເຂົາເຈົ້າເອງເນາະ. ດັ່ງນັ້ນນີ້ຄືສິ່ງທີ່ພວກເຮົາໄດ້ເຫັນ. ດັ່ງນັ້ນໃນຈຸດທີ່ຕໍ່ໄປ ທີ່ອາຈານໄດ້ຊ່ວຍໃຫ້ພວກເຮົາເຫັນອາທິດທີ່ແລ້ວເນາະ ແຕ່ມື້ນີ້ຢາກຈະເລີ່ມວ່າຊີວິດອັນຕະຫຼອດໄປເປັນນິດ ຫຼືວ່າຮ່າງກາຍໃໝ່ທີ່ພວກເຮົາຈະໄດ້ນັ້ນ ມັນໄປເລີ່ມຢູ່ບ່ອນ ພີ່ນ້ອງເຫັນໂຕສີແດງຢູ່ທາງກ້ອງໂຕນັ້ນ ທີ່ບອກວ່າປັດຈຸບັນ ຂະນະນີ້ພວກເຮົາຍັງຢູ່ສະໄໝປັດຈຸບັນ ເປັນ how do you ອໍ ເປັນ church age ຂໍໂທດທີ່ແກ່ຕົວຂຶ້ນມາແລ້ວມັນກໍລືມເນາະ ເຂົາຮ້ອງວ່າ church age ຫຼືວ່າຄຣິສຕະຈັກ ຊ່ວງຂອງຄຣິສຕະຈັກພວກເຮົາຢູ່ ໂອເຄ ແຕ່ວ່າພວກເຮົາລໍຄອຍບ່ອນໃດ? ບ່ອນທີ່ຄຣິສຕະຈັກຈະຖືກຮັບຂຶ້ນໄປ ຫຼືວ່າພາສາອັງກິດຮ້ອງວ່າ rapture ໂອເຄ ດັ່ງນັ້ນ ນັ້ນຄືຊ່ວງຮ່າງກາຍໃໝ່ທີ່ເຮົາເວົ້າກັນຢູ່ນີ້ ທີ່ເປັນສະພາບໃໝ່. ຖ້າພີ່ນ້ອງກັບໄປອ່ານພະທຳ 1 ເທສະໂລນິກ ພວກເຮົາຈະເຫັນເນາະ ເລີ່ມແຕ່ຂໍ້ 13 ມາ ແຕ່ວ່າຂ້າພະເຈົ້າເອົາແຕ່ຂໍ້ດຽວ ເພາະວ່າໃນວັນນັ້ນທີ່ພະເຢຊູຈະສະເດັດກັບມາ ມາຮັບເອົາຄົນທັງຫຼາຍ ພວກເຮົາທີ່ມີຊີວິດຢູ່ ຈະໄປກ່ອນທີ່ພວກຕາຍໄປກ່ອນ ພວກເຮົາ ພວກທີ່ເຊື່ອທີ່ຕາຍໄປກ່ອນກໍບໍ່ໄດ້ ໂອເຄ ພວກນັ້ນຈະຖືກຮັບຂຶ້ນໄປກ່ອນຕາມຂັ້ນຕອນທີ່ອາຈານບອກພວກເຮົາອາທິດທີ່ແລ້ວ. ແລ້ວຖ້າວ່າເພິ່ນມາໃນຂະນະທີ່ພວກເຮົາຍັງມີຊີວິດຢູ່ ເປັນແນວໃດ? ພວກເຮົາຈະຖືກປ່ຽນແປງ. ພີ່ນ້ອງລອງວາດພາບເບິ່ງແມ. ສົມມຸດວ່າພວກເຮົາກຳລັງນັ່ງນະມັດສະການຮ່ວມກັນ ຖືກຕອນທີ່ພະເຢຊູມາ ເທວະດາເປົ່າແກ ແລ້ວເພິ່ນບອກວ່າແນວໃດ? ພວກເຮົາຈະຖືກຮັບຂຶ້ນໄປ ໝາຍຄວາມວ່າແນວໃດ? ຮ່າງກາຍທີ່ພວກເຮົາມີຢູ່ນີ້ ມັນຕາຍຢູ່ໃນນີ້ You see? ເມື່ອພວກພີ່ນ້ອງໄປອ່ານພະຄຳຂອງພະເຈົ້າໃນຕອນນີ້ ກໍຢາກໃຫ້ພວກເຮົາໄດ້ຮັບການໜູນໃຈເນາະ ວ່າ rapture ການຖືກຮັບຂຶ້ນໄປນີ້ນະ ມັນຈະເກີດຂຶ້ນ ໂອເຄ ຖ້າບໍ່ແມ່ນໃນສະໄໝພວກເຮົາກໍບໍ່ເປັນຫຍັງ. ພະຄຳຂອງພະເຈົ້າວ່າຈັ່ງໃດ? ຈິດວິນຍານຂອງພວກເຮົາໄປຢູ່ກັບອົງພະຜູ້ເປັນເຈົ້າ ແຕ່ວ່າຮ່າງກາຍຂອງພວກເຮົາແນ່ນອນແຫຼະ ຈະກັບໄປເປັນດິນເໝືອນດັ່ງທີ່ພະເຈົ້າໄດ້ບອກ. So, the rapture will happen. Alright? And then our new body will be changed. Think about that. Okay? For example, if we just worship together and then the angel of the Lord blow the trumpet, and then what happened? We still alive will be changed, and then we'll lift up to be with the Lord in the air. Okay? And then our physical body will be here. It's not our body that we have right now that gonna go up. The big body like Kenny, sorry, cannot go. Too heavy, no? ເພິ່ນບໍ່ໄດ້ວ່າແນວນັ້ນເນາະ. God's word didn't say like that. But the new body that gonna go with Jesus in the air, that will be the new body. Okay? So, go back to the next screen there for the timeline. So I hope you will see all that. Okay? After we got lifted up to the air, and then will be 7 year of tribulation. Okay? ດັ່ງນັ້ນພີ່ນ້ອງເຫັນຊ່ວງຕໍ່ໄປ ຫຼັງຈາກຄຣິສຕະຈັກ ຫຼັງຈາກພວກເຮົາຖືກຮັບຂຶ້ນໄປແລ້ວ ຊ່ວງ 7 ປີທີ່ວ່ານັ້ນເປັນປີທີ່ຍາກລຳບາກ. Okay? ໝາຍຄວາມວ່າຜູ້ໃດຢາກເຊື່ອພະເຢຊູກໍເຊື່ອໄດ້ຢູ່ ແຕ່ຈະຕ້ອງພົບກັບຄວາມຍາກລຳບາກ ບໍ່ເໝືອນກັບສະໄໝປັດຈຸບັນທີ່ພວກເຮົາຢູ່. Okay? ແລ້ວຈົນກວ່າພະເຢຊູຈະສະເດັດກັບມາໃນແຖວຍາວໆເນາະ ພະເຢຊູຈະສະເດັດກັບມາເປັນຄັ້ງທີສອງທີ່ພວກເຮົາວ່າກັນ. ແລ້ວຫຼັງຈາກນັ້ນ ພະເຢຊູຈະປົກຄອງເປັນ 1000 ປີ ແລ້ວພວກເຮົາຈະມາກັບພະອົງມາປົກຄອງໂລກນີ້ 1000 ປີ. Right? ແລ້ວຫຼັງຈາກນັ້ນຈະເປັນຊ່ວງນິລັນດອນຕະຫຼອດໄປເປັນນິດ ເພາະວ່າຈະມີການພິພາກສາໃຫຍ່ຄັ້ງສຸດທ້າຍ ແມ່ນບໍ່? ດັ່ງນັ້ນ ຮ່າງກາຍໃໝ່ ຫຼືວ່າໃນອະນາຄົດ ພວກເຮົາເຫັນວ່າມັນຈະຕ້ອງເປັນໄປຕາມຂັ້ນຕອນ. ໂອເຄ ຂັ້ນຕອນນີ້ບໍ່ແມ່ນຄຣິສຕຽນຄົນໃດຄົນໜຶ່ງ ບໍ່ແມ່ນນັກວິຊາການຄິດຄົ້ນຂຶ້ນມາ ເຂົາເຈົ້າກໍອອກມາຈາກພະຄຳຂອງພະເຈົ້າທີ່ພວກເຮົາເຫັນນັ້ນແຫຼະ. So, all the timeline, it will happen, okay? But it's not for expert or whoever think about this timeline. But this timeline found on the Word of God in the Bible that we have. All right? So that will happen. So we will bear the image of Christ. Okay? ດັ່ງນັ້ນພວກເຮົາຈະຮັບສະພາບ ຮັບຮ່າງກາຍຂອງພະຄຣິດ ຜູ້ທີ່ມາຈາກສະຫວັນ ແລະ ຮ່າງກາຍນັ້ນເປັນແນວໃດ? ເປັນຮ່າງກາຍທີ່ glorify ເປັນຮ່າງກາຍທີ່ Oh, so I mix up in Lao and English. Okay, the new body will be the glorified body, will be incorruptible, will be powerful. Okay? ດັ່ງນັ້ນຮ່າງກາຍຈະເປັນຮ່າງກາຍໃໝ່, ຮ່າງກາຍທີ່ມີສະຫງ່າລາສີ ແລະກໍເປັນຮ່າງກາຍທີ່ບໍ່ຮູ້ເປື່ອຍເນົ່າ, ບໍ່ຄືຮ່າງກາຍອັນນີ້ເນາະ, ຮ່າງກາຍຝ່າຍສະຫວັນ. ແລະຫຼັງຈາກນັ້ນຮ່າງກາຍໃໝ່ it's free from sin, free of sickness and free of death. ຮ່າງກາຍໃໝ່ເຮົາປາສະຈາກບາບ, ປາສະຈາກຄວາມເຈັບປວດ, ປາສະຈາກຄວາມຕາຍ, ບໍ່ມີຄວາມຕາຍອີກແລ້ວເນາະ ຈາກຮ່າງກາຍໃໝ່ທີ່ພວກເຮົາຈະໄດ້ ໃຫ້ສົມກັນກັບວ່າພວກເຮົາໄດ້ bear, we bear the likeness of the man from heaven. ໂອເຄ ດັ່ງນັ້ນພວກເຮົາຈະໄດ້ຮັບສະພາບຮ່າງກາຍຄືກັນກັບບຸກຄົນທີ່ມາຈາກສະຫວັນ ຄືອົງພະເຢຊູຄຣິດ. Okay, and then that's why the truth is God promised a total transformation. Okay? ດັ່ງນັ້ນເຮົາຊິເຫັນວ່າຄຳສັນຍາຂອງພະເຈົ້າ, ພະເຈົ້າສັນຍາວ່າທຸກສິ່ງທຸກຢ່າງຈະຖືກປ່ຽນແປງເນາະ, ວ່າສະພາບ ຮ່າງກາຍຂອງພວກເຮົາທີ່ໃນຖານະເປັນມະນຸດດຽວນີ້ ຈະຕ້ອງຖືກປ່ຽນແປງທັງໝົດ. ໂອເຄ ເພາະຮ່າງກາຍໃໝ່ນັ້ນ ມັນຈະເໝາະສົມກັບອານາຈັກຂອງພະເຈົ້າ, ແຜ່ນດິນສະຫວັນຂອງພະເຈົ້າ. ພີ່ນ້ອງລອງຄິດເບິ່ງວ່າ ມະນຸດທຸກຄົນຢາກໄປສະຫວັນ, ແຕ່ວ່າບໍ່ຮູ້ວ່າຮ່າງກາຍ ຫຼືວ່າສະພາບມາດຕະຖານຂອງສະຫວັນຊິເປັນແນວໃດ. ຄິດວ່າ ໂອ້ຍ ໄປສະຫວັນກໍໄປ. ໂອ້ ເຮົາຂອບພະຄຸນພະເຈົ້າ, ພະເຈົ້າໃຫ້ເຮົາຊິມລົດໃນການທີ່ຈະຝຶກຝົນຕົວເຮົາເອງໃຫ້ເໝາະສົມກັບແຜ່ນດິນສະຫວັນຂອງພະເຈົ້າ. Okay? So this is really important. So God give us opportunity now for sanctification ourselves so that we can have new body, we can familiar with God's standard. If you want to go to heaven, you have to practice right now as believer. Okay? That God promised need to be totally transformation there. All right, so now the question is, how can we live? Okay? ແມ່ນຫຍັງຄືໜ້າທີ່ຮັບຜິດຊອບເຮົາໃນປັດຈຸບັນ ໃນຂະນະທີ່ພວກເຮົາລໍຄອຍ? Because of we destined to bear Christ's image, we are called to believe, reflecting Him right now. Don't wait. ດັ່ງນັ້ນ ເພາະວ່າພວກເຮົາໄດ້ຖືກກຳນົດໄວ້ລ່ວງໜ້າໃຫ້ຮັບຮູບພາບຂອງພະຄຣິດ, ພວກເຮົາຖືກເອີ້ນໃຫ້ເລີ່ມກ່າຍແບບພະອົງຕັ້ງແຕ່ດຽວນີ້. ໂອເຄ ບໍ່ແມ່ນລໍຖ້າໃຫ້ພວກເຮົາຕາຍກ່ອນ. So we don't have to wait until we go to heaven to start living like Christ. ພວກເຮົາຈຳເປັນຈະຕ້ອງໄດ້ບໍ່ລໍຖ້າໃຫ້ໄປຂຶ້ນສະຫວັນກ່ອນ ແລ້ວຈັ່ງຊິໄປດຳເນີນຊີວິດໃຫ້ຄືກັນກັບພະຄຣິດ. ບໍ່ເປັນແນວນັ້ນ. ດັ່ງນັ້ນ we grow, we have to grow in holiness. We have to grow in obedience. We have to grow in love today. ນັ້ນພວກເຮົາຈຳເປັນຈະຕ້ອງໃຫຍ່ຂຶ້ນໃນຄວາມບໍລິສຸດ. ເຮົາຈະຕ້ອງໃຫຍ່ຂຶ້ນໃນການເຊື່ອຟັງພະເຈົ້າ. ເຮົາຈະຕ້ອງໃຫຍ່ຂຶ້ນໃນຄວາມຮັກດຽວນີ້ເນາະ ໃນປັດຈຸບັນນີ້. Remember that God told us to love our enemy. You cannot, we cannot do that, right? Until we grow in love, and then we can do that. Right now, we all get discouraged, right? We stumble and fall, but God give us, or God provide us to pursue anyway, okay? To practice. That's how it is. And then we pursue the likeness of our daily walk. ດັ່ງນັ້ນພວກເຮົາຈະຕິດຕາມຄວາມຄ້າຍຄືພະເຢຊູຄຣິດໃນການດຳເນີນຊີວິດຂອງພວກເຮົາ. ໃນສິ່ງທີ່ໄດ້ເວົ້າກັບພີ່ນ້ອງ ມີພະຄຳສອງຂໍ້ທີ່ຢັ້ງຢືນພວກເຮົາກ່ຽວກັບສິ່ງເຫຼົ່ານີ້ເນາະ. ໃນພະທຳໂຣມບົດທີ 8 ຂໍ້ທີ 29 ທີ່ໃຫ້ພີ່ນ້ອງຂຽນໃຫ້ພີ່ນ້ອງເຫັນ ເພື່ອໃຫ້ເປັນຕາມແບບລັກສະນະແຫ່ງພະບຸດຂອງພະອົງ. Alright? So in Romans 8:29, I put in there, to be conformed to the image of his son. Alright? And then the scripture, next one in 2 Corinthians 3:18, being transformed into his image. ດັ່ງນັ້ນໃນ 2 ໂກລິນໂທ ບົດທີ 3 ຂໍ້ທີ 18 ກໍບອກພວກເຮົາວ່າ ກໍຊົງເຮັດໃຫ້ພວກເຮົາປ່ຽນມີລັກສະນະເໝືອນພະອົງ. ໂອເຄ ນັ້ນຄືສິ່ງທີ່ພວກເຮົາຄວນຈະໃສ່ໃຈ. ດັ່ງນັ້ນໃນຕອນສຸດທ້າຍໃນບົດສະຫຼຸບ so conclusion, we were born in Adam. ໂອເຄ ຄຳສະຫຼຸບນີ້ຄືພວກເຮົາເກີດໃນອາດາມ. ປະການທີສອງ we are being changed in Christ. ພວກເຮົາຖືກປ່ຽນແປງໃນພະຄຣິດ. ນອກຈາກວ່າພີ່ນ້ອງບໍ່ໄດ້ຮັບການປ່ຽນແປງເນາະ. ເຊື່ອວ່າພີ່ນ້ອງຕ້ອງໄດ້ສຳຜັດກັບການປ່ຽນແປງອັນນັ້ນ. So, number three, we will be perfected in glory. ດັ່ງນັ້ນ ປະການທີສາມ ສິ່ງສຳຄັນ ພວກເຮົາຈະສົມບູນແບບໃນສະຫງ່າລາສີ. So the important, the resurrection, it's not just about where we are going, it's about who we are becoming. ດັ່ງນັ້ນ ການຟື້ນຄືນມາຈາກຕາຍ, ການຄືນຟື້ນຊີວິດ ບໍ່ພຽງແຕ່ກ່ຽວກັບບ່ອນທີ່ພວກເຮົາຈະໄປ, ມັນຍັງກ່ຽວກັບຜູ້ທີ່ເຮົາຈະກາຍເປັນ. Got it? So right now you know that our present condition, and then think about heaven. But this one, it's possible. It will happen. Okay? So, if you listen to me online or Facebook or somewhere outside or at home today, hope you get the message that the resurrection of our body, it will happen, okay? And then the change, the transformation that God mentioned, or the scripture that we mentioned, it will happen, all right? But God, thank God that God give each one of us have time to prepare ourselves, to sanctify ourselves, sanctify our daily living. Okay? So this is really important. Of course, Jesus already resurrected. But the big question is, did he resurrection in your heart? If not, let's measure that. Okay? ດັ່ງນັ້ນ ເຮົາຈະເຫັນວ່າ ພີ່ນ້ອງຜູ້ທີ່ຟັງຢູ່ທາງບ້ານ, ຟັງໃນ Facebook ຫຼືວ່າ YouTube, ຫວັງວ່າພີ່ນ້ອງຈະໄດ້ຍິນຄຳເຕືອນ ຫຼືວ່າພະຄຳທີ່ໄດ້ແບ່ງປັນໃນຕອນເຊົ້າມື້ນີ້ເນາະ. ຖ້າວ່າມີບ່ອນໃດຫາກຍັງຂາດຕົກບົກຜ່ອງ, ພີ່ນ້ອງຕ້ອງການ, ນັ້ນຄືນຳເບີທີ່ພີ່ນ້ອງສາມາດຕິດຕໍ່ພວກຂ້າພະເຈົ້າ ໃຫ້ໄດ້ຮັບຄວາມຮູ້ ໄດ້ຄວາມກະຈ່າງແຈ້ງເພີ່ມເຕີມເນາະ, ເພື່ອພີ່ນ້ອງຈະບໍ່ທໍ້ຖອຍ ແລະ ກໍສືບຕໍ່ໃນການທີ່ຈະຕິດຕາມອົງພະຜູ້ເປັນເຈົ້າ. ໂອເຄ, ສິ່ງສຳຄັນທີ່ສຸດນັ້ນກໍຄື ຢ່າສູ່ໃຫ້ພວກເຮົາເຮັດແບບກົດລະບຽບຂອງສາສະໜາເທົ່ານັ້ນ, ແຕ່ໃຫ້ພວກເຮົາເຮັດໃນສາຍສຳພັນ. ຖ້າພີ່ນ້ອງຢາກຮັກອົງພະເຢຊູຄຣິດ, ກໍໃຫ້ພີ່ນ້ອງໃຫ້ກະທຳສົມກັບທີ່ພີ່ນ້ອງຮັກພະອົງ. ເຮົາເຫັນວ່າຜູ້ທີ່ຮັກພະອົງແທ້ໆ ເຂົາເຈົ້າຍອມສະຫຼະທຸກສິ່ງຢ່າງເນາະ. ບໍ່ແມ່ນວ່າກົດຂອງສາສະໜາເຮັດໃຫ້ເຂົາເຈົ້າເປັນໄດ້, ເພາະເຂົາເຈົ້າຮັກພະເຢຊູ ເຂົາເຈົ້າຈຶ່ງເຮັດ. ໂອເຄ, ການທີ່ພວກເຮົາຖວາຍ, ການທີ່ພວກເຮົາຢາກຮ່ວມມືກັບພະອົງ, ໃຫ້ມັນໄປຂຶ້ນກັບຄວາມຮັກ, ໃຫ້ມັນໄປຂຶ້ນກັບສາຍສຳພັນນັ້ນ, ບໍ່ແມ່ນກົດຂອງສາສະໜາ. Okay, so hopefully that you will take this, especially the love of Jesus you have to have, okay? Do everything that you want to serve him because of you love him, not because of the religion. Let's pray together for the closing. Heavenly Father, once again, Lord, thank you so much for your holy word. We ask that we let the word of Christ abide in our heart, and more than anything else, let us use it to practice in our daily living. Lord, help us. We know that we didn't have enough power, but your word told us that we can do everything through your Son Jesus. Lord, help us to remember that. ພະບິດາ, ຂອບພະຄຸນພະອົງຢ່າງໃຫຍ່ຫຼວງສຳລັບພະຄຳທຸກຂໍ້ທຸກຕອນທີ່ພວກຂ້ານ້ອຍໄດ້ສຶກສາ, ໄດ້ແບ່ງປັນຊຶ່ງກັນແລະກັນ. ຂໍໃຫ້ພະວິນຍານບໍລິສຸດຂອງພະອົງຈົ່ງຊ່ວຍພວກຂ້ານ້ອຍ ພວກຂ້ານ້ອຍຮູ້ວ່າພວກຂ້ານ້ອຍອ່ອນແອ, ແຕ່ພະຄຳຂອງພະອົງໄດ້ໜູນໃຈພວກຂ້ານ້ອຍວ່າພວກຂ້ານ້ອຍສາມາດເຮັດໄດ້ທຸກສິ່ງໂດຍພະລັງທີ່ອົງພະເຢຊູຄຣິດໄດ້ປະທານໃຫ້ພວກຂ້ານ້ອຍ. ຊ່ວຍພວກຂ້ານ້ອຍໃນການທີ່ຈະຄິດເຖິງ ແລະ ເອົາພະຄຳໄປປະຕິບັດໃຊ້ໃນຊີວິດປະຈຳວັນ. ພວກຂ້ານ້ອຍຂໍກາຍແບບພະບຸດຂອງພະອົງ ຄືອົງພະເຢຊູຄຣິດ ພະຜູ້ຊ່ວຍໃຫ້ພົ້ນຂອງພວກຂ້ານ້ອຍ ທີ່ໄດ້ຖືກຟື້ນຄືນມາຈາກຄວາມຕາຍ. ກໍຂໍໃຫ້ພວກຂ້ານ້ອຍໄດ້ມີຄວາມຫວັງ, ໄດ້ໃຫ້ພວກຂ້ານ້ອຍໄດ້ໃສ່ໃຈຕໍ່ສິ່ງເຫຼົ່ານີ້ດ້ວຍ. ພວກຂ້ານ້ອຍຈຶ່ງອະທິຖານ. Father God, we pray all these in your Son Jesus' name. Amen. Amen. ພະເຈົ້າອວຍພອນພີ່ນ້ອງທຸກຄົນ. Thank you.